ດສະການສະເຫຼີມສະຫຼອງສົ່ງທ້າຍປີເກົ່າ ຈຊ 1387 ຕ້ອນຮັບປີໃໝ່ ຈຊ 1388 ຫຼື ພ.ສ. 2569 ນັບແຕ່ວັນທີ 14 ຫາ 16 ເມສາ 2026 ຢູ່ແຂວງບໍລິຄຳໄຊ ມີອຸບັດຕິເຫດເກີດຂຶ້ນທັງໝົດເກົ້າຄັ້ງ, ພາຫະນະເປ່ເພ 16 ຄັນ, ຄົນໄດ້ຮັບບາດເຈັບ 14 ຄົນ. ສາເຫດທີ່ພາໃຫ້ເກີດອຸບັດຕິເຫດ ຍ້ອນລະເມີດຄວາມໄວ, ເມົາແລ້ວຂັບຂີ່. ທ່ານພັນໂທ ສຸລິຈັນ ສີລາດວງໃຈ ຮອງຫົວໜ້າພະແນກຕຳຫຼວດຈະລາຈອນ ປກສ ແຂວງບໍລິຄຳໄຊ ໄດ້ລາຍງານຜ່ານສື່ມວນຊົນແຂວງໃນວັນທີ 17 ເມສາ 2026 ໃຫ້ຮູ້ວ່າ ອຸບັດຕິເຫດເກີດຂຶ້ນໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ຕ້ອນຮັບປີໃໝ່ ພ.ສ. 2569 ຢູ່ແຂວງບໍລິຄຳໄຊ ນັບແຕ່ວັນທີ 14 ຫາ 16 ເມສາ 2026 ມີອຸບັດຕິເຫດເກີດຂຶ້ນທັງໝົດເກົ້າຄັ້ງ. ໃນນັ້ນຢູ່ເມືອງປາກຊັນສາມກໍລະນີ, ເມືອງທ່າພະບາດໜຶ່ງກໍລະນີ, ເມືອງບໍລິຄັນໜຶ່ງກໍລະນີ, ເມືອງປາກກະດິງສອງກໍລະນີ, ເມືອງຄຳເກີດໜຶ່ງກໍລະນີ ແລະ ເມືອງວຽງທອງໜຶ່ງກໍລະນີ, ສ່ວນເມືອງໄຊຈຳພອນບໍ່ມີ. ມີພາຫະນະເປ່ເພທັງໝົດ 16 ຄັນ, ເປ່ເພເລັກນ້ອຍສີ່ຄັນ, ເປ່ເພສົມຄວນ 11 ຄັນ, ໃຊ້ການບໍ່ໄດ້ໜຶ່ງຄັນ, ມີຄົນໄດ້ຮັບບາດເຈັບ ແລະ ຮັບເຄາະຮ້າຍ 14 ຄົນ, ເຈັບເລັກນ້ອຍສີ່ຄົນ, ບາດເຈັບສົມຄວນເກົ້າຄົນ, ຍິງໜຶ່ງຄົນ. ການສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ຕ້ອນຮັບປີໃໝ່ ຈຊ 1388 ຫຼື ພ.ສ. 2569 ຢູ່ແຂວງບໍລິຄຳໄຊປະຈຳປີ 2026 ບໍ່ມີຜູ້ເສຍຊີວິດ. ສາເຫດທີ່ພາໃຫ້ເກີດອຸບັດຕິເຫດ ເກີດຈາກສີ່ປັດໄຈຄື ລະເມີດຄວາມໄວ, ບໍ່ປ່ອຍສິດ, ປ່ຽນທິດທາງ ແລະ ດື່ມສິ່ງມຶນເມົາແລ້ວຂັບຂີ່. ຖ້າທຽບໃສ່ປີຜ່ານມາຫຼຸດລົງ, ສາເຫດທີ່ຫຼຸດລົງກໍຍ້ອນຜູ້ຂັບຂີ່ມີສະຕິປະຕິບັດກົດລະບຽບຈະລາຈອນໄດ້ດີ, ຍ້ອນການຊີ້ນຳຈາກຄະນະພັກຂັ້ນເທິງໃນການລົງໂຄສະນາເຜີຍແຜ່ຫົວທີ. ເມືອງທີ່ເກີດອຸບັດຕິເຫດຫຼາຍກວ່າໝູ່ແມ່ນເມືອງປາກຊັນ. ທ່ານຍັງໄດ້ຮຽກຮ້ອງໃຫ້ຜູ້ໃຊ້ລົດໃຊ້ຖະໜົນຈົ່ງມີສະຕິໃນການສັນຈອນໄປມາ, ປະຕິບັດກົດລະບຽບຂອງຈະລາຈອນຢ່າງເຂັ້ມງວດ ເພື່ອຫຼີກລ່ຽງຈາກການເກີດອຸບັດຕິເຫດທີ່ອາດເຮັດໃຫ້ມີການສູນເສຍຊີວິດ ຫຼື ຊັບສິນ. ອຸບັດຕິເຫດທີ່ເກີດຂຶ້ນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ຕ້ອນຮັບປີໃໝ່ ພ.ສ. 2569 ຢູ່ແຂວງບໍລິຄຳໄຊ ແຕ່ວັນທີ 14 ຫາວັນທີ 16 ເມສາ ປີ 2026 ມີອຸບັດຕິເຫດເກີດຂຶ້ນທັງໝົດເກົ້າຄັ້ງ. ໃນນັ້ນມີເມືອງປາກກະດິງສອງຄັ້ງ, ເມືອງຄຳເກີດໜຶ່ງ, ທ່າພະບາດໜຶ່ງ, ບໍລິຄັນໜຶ່ງ, ວຽງທອງໜຶ່ງ, ປາກຊັນສາມຄັ້ງ. ພາຫະນະເປ່ເພທັງໝົດ 16 ຄັນ, ເປ່ເພເລັກນ້ອຍສີ່, ເປ່ເພສົມຄວນ 11, ໃຊ້ການບໍ່ໄດ້ໜຶ່ງຄັນເນາະ. ຄົນໄດ້ຮັບບາດເຈັບທັງໝົດ 14 ຄົນ, ບາດເຈັບເລັກນ້ອຍສີ່, ບາດເຈັບສົມຄວນເກົ້າ, ບາດເຈັບສາຫັດໜຶ່ງ, ບໍ່ມີຜູ້ເສຍຊີວິດ. ການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ຢູ່ແຂວງບໍລິຄຳໄຊ ປະຈຳປີ 2026 ອຸບັດຕິເຫດເກີດຂຶ້ນ ແມ່ນເກີດຂຶ້ນຈາກຜູ້ຂັບຂີ່ໃຊ້ຄວາມປະໝາດ, ບໍ່ປະຕິບັດກົດລະບຽບຈະລາຈອນ, ເປັນຕົ້ນແມ່ນໃຊ້ຄວາມໄວ, ບໍ່ປ່ອຍສິດ, ປ່ຽນທິດທາງ, ດື່ມສິ່ງມຶນເມົາແລ້ວຂັບຂີ່ພາຫະນະ. ຖ້າທຽບໃສ່ໄລຍະປີຜ່ານມາແມ່ນຫຼຸດລົງຫຼາຍ. ສາເຫດທີ່ພາໃຫ້ຫຼຸດລົງ ຍ້ອນຜູ້ຂັບຂີ່ເຂົ້າໃຈຕໍ່ກັບກົດລະບຽບຈະລາຈອນຫຼາຍຂຶ້ນ, ໃຫ້ຄວາມຮ່ວມມືກັບເຈົ້າໜ້າທີ່ທີ່ເຮັດວຽກງານກວດກາແຕ່ລະຈຸດແຕ່ລະບ່ອນ. ສອງ, ຍ້ອນການນຳພາພາກລັດໄດ້ເອົາໃຈໃສ່ຊີ້ນຳນຳພາເຫຼົ່າລົບວິຊາສະເພາະ ເປັນຕົ້ນແມ່ນວຽກງານຈະລາຈອນ. ໄລຍະຜ່ານມາແມ່ນໄດ້ສຸມໃສ່ລົງເລິກວຽກງານໂຄສະນາເຜີຍແຜ່ກົດລະບຽບຈະລາຈອນ ໃຫ້ພໍ່ແມ່ປະຊາຊົນ, ນ້ອງຫຼານນັກຮຽນໄດ້ຮັບຮູ້ໄດ້ ແລະ ເຂົ້າໃຈຕໍ່ກັບຜົນຮ້າຍ ແລະ ຜົນເສຍຂອງອຸບັດຕິເຫດບົນທ້ອງຖະໜົນຫຼວງ. ເຖິງແມ່ນວ່າປີໃໝ່ລາວຈະຜ່ານໄປກໍຕາມ, ຂ້າພະເຈົ້າ ໃນນາມຕາງໜ້າໃຫ້ກຳລັງ ປກສ ແຂວງບໍລິຄຳໄຊ ຂໍຝາກເຖິງພໍ່ແມ່ປະຊາຊົນລາວບັນດາເຜົ່າທຸກທົ່ວໜ້າ ຊາວຕ່າງປະເທດທີ່ດຳລົງຊີວິດຢູ່ໃນ ສປປ ລາວ ຈົ່ງປະຕິບັດກົດລະບຽບຈະລາຈອນໃຫ້ເຂັ້ມງວດ, ມີສະຕິທຸກເວລາໃນການຂັບຂີ່ພາຫະນະ.